ກາບສະບາຍດີ ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ FC ກັນໝົດສູ່ຄູ່ສູ່ຄົນ ບໍ່ວ່າທາງຂອງລາວ ທາງຝັ່ງໄທ ຫຼື ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳໝ່ຳອີກແລ້ວ. ຕອນນີ້ກໍຢູ່ທີ່ເຕົາຖ່ານ ເອົາເຮືອນໃຫ້ພໍ່ເຖົ້າຄູນເນາະ. ຕອນນີ້ກໍຍາມເຊົ້າໆ 7 ໂມງ 7 ໂມງ 7 ໂມງປາຍ. ບັນຍາກາດ ເຖົ້າຄູນກັບບ້ານ ເບິ່ງໄປຈອບເບິ່ງແມ່ເຖົ້າຄຳກ່ອນ. ດົນແລ້ວບໍ່ໄດ້ມາຫາແມ່ເຖົ້າ. ພຸ້ນແມ່ເຖົ້າເພິ່ນ ຈ່ອຍຫຼາຍເດ້ແມ່ເຖົ້າ. ອາບນ້ຳບໍ່ແມ່ເຖົ້າ? ແມວ ແມວ ແມວ. ໄປຫາແມ່ເຖົ້າ ໃຫ້ແມ່ເຖົ້າເພິ່ນນຸ່ງເຄື່ອງຂອງກ່ອນ ເພິ່ນອາບນ້ຳ. ໄປຈຳໝ່ຳກໍທ່ຽວໄປທ່ຽວມາເນາະ. ອັນນີ້ກໍມາເອົາເຂົ້າໃຫ້ຕາ ເພິ່ນສີເຂົ້າໃຫ້ ເອົາມືໃຫ້ພໍ່ເຖົ້າ ໃຫ້ຕາບ່າວ ກໍເລີຍແວ່ມາຫາແມ່ເຖົ້າ ມາຢ້ຽມຢາມແມ່ເຖົ້າຄືເກົ່າ. ຍັງຮັກຍັງແພງແມ່ເຖົ້າຄືເກົ່າ. ແນມເບິ່ງແມ່ເຖົ້າຄືວ່າຈ່ອຍຫຼາຍເລີຍເດີ ປີນີ້ເພິ່ນຈ່ອຍຫຼາຍແຮງ ເພິ່ນຈ່ອຍແຮງ. ຖ້າແມ່ເຖົ້າເພິ່ນນຸ່ງເຄື່ອງກ່ອນເນາະ. ນີ້ແຫຼະບັນຍາກາດເຕົາຖ່ານ ງຽບສະຫງົບ. ມີແຕ່ຝາກພໍ່ເຖົ້າຄູນກັບແມ່ເຖົ້າແກ້ວເພິ່ນເມືອບ້ານນະ. ມີແຕ່ຝາກນ້ອງແອນນາໄປຈອບເຮືອນໃຫ້ເນາະ. ຄ່ຳແລ້ວກໍມາ. ແມ່ເຖົ້າ ບໍ່ຮູ້ເພິ່ນກິນເຂົ້າເຊົ້າກັບຫຍັງ ຈັກໜ້ອຍຈຶ່ງເຂົ້າໄປ. ໃຫ້ເພິ່ນໃສ່ເສື້ອຜ້າກ່ອນ. ອາກາດດີມື້ນີ້ ເຢັນ ເຢັນດີ. ຄືນນີ້ຝົນ ວ່າຝົນຊິຕົກໄປແລ້ວ ຝົນກາຍ. ພໍ່ເຖົ້າເພິ່ນເມືອ ໂອ້ ດົນເຕີບແລ້ວ ພໍ່ເຖົ້າເພິ່ນຈຶ່ງຊິມາ. ພໍ່ເຖົ້າຄູນຄິດຮອດເພິ່ນແຫຼະ. ຕອນບ່າວຈຳໝ່ຳທ່ຽວໄປທ່ຽວມາກໍໄດ້ອາໄສພໍ່ເຖົ້າເພິ່ນເຝົ້າເຮືອນເຝົ້າຊານໃຫ້. ແລ້ວເພິ່ນເມືອກໍຄິດຮອດ ແມ່ເຖົ້າຄຳກໍຄິດຮອດ ໄປໆມາໆ. ເພິ່ນກໍໄປສາກໂຄມເນາະມື້ນີ້. ມື້ນີ້ບ່າວຈຳໝ່ຳກໍຄືຊິເມືອບໍ່ທັນນັ້ນແຫຼະ ເມືອເຮັດວຽກ ໜ້າຈະເປັນມື້ອື່ນ. ເຢັນດີ. ເຂົ້າໄປຫາແມ່ເຖົ້າເບິ່ງ. ໂອ້ ເພິ່ນໄດ້ຟືນຈາກລົດເດ້ເນາະ. ເຈົ້າມາມື້ໃດແມ່ເຖົ້າ? ເອົາຈູດຖ່ານບໍ່? ສະບາຍດີແມ່ເຖົ້າ. ສະບາຍດີ. ໄປສາກໂຄມແຕ່ເຊົ້າບໍ່? ໄປແຕ່ເຊົ້າ ໄປແລ້ວວ່ານີ້ນະເຫັນ. ແຕ່ເກົ່າອະ ກໍເຂບອັນ ເປັນອອກອັນນີ້. ຜັກຫຍັງນີ້? ຜັກອີຫຸ່ມບໍ່? ຜັກອີຫຸ່ມ ຜັກອີຫຸ່ມວ່າ. ໄດ້ຫຍັງກິນເຂົ້າເຊົ້າແມ່ເຖົ້າ? ໄດ້ຫຍັງປັ້ນເຂົ້າເຊົ້າ? ຍັງບໍ່ທັນໄດ້ປັ້ນ. ຍັງບໍ່ທັນໄດ້ກິນເລີຍ. ຍັງບໍ່ທັນໄດ້ກິນ ກໍມາຕື່ມໄປ. ເຮັດແນວໃດກິນຜັກ? ໜຶ້ງໄດ້. ໜຶ້ງເອົາ. ຄືນາເຮັດໄດ້ກິນນັ້ນ ມັນປຸງບໍ່ໄດ້. ແນມເຮືອນໃຫ້ແດ່ເດີແອນນາ. ຕອນແລງກໍມາດອກຄູ່ມື້ ໄປໆມາໆ. ພໍ່ເຖົ້າຄູນເພິ່ນບໍ່ຢູ່ແລ້ວ ເພິ່ນເມືອບ້ານ. ແມ່ນນະ ແມ່ນນະ. ແນມໃຫ້ອ້າຍແດ່. ແນມຢູ່ດອກ ທີ່ຂ້ອຍຢູ່ຂ້ອຍກໍ ຊິເອົາອັນນ່າ ໄປຢູ່ດອກ. ຊິສຽບປັກໄຟອອກໄວ້ທາງນອກເດີ. ແລ້ວເຈົ້າກໍເອົາອັນນັ້ນງົມຄືເກົ່າ ຄືພໍ່ເຖົ້າຄູນເຮັດຫັ້ນແຫຼະ. ເຈົ້າກໍສຽບ ໄປສຽບໂລດ ໃຜຢາກສຽບກໍສຽບ ມີແຕ່ເບິ່ງໃຫ້ແດ່ພໍ່ເຖົ້າ. ເພື່ອເຮົາໂບກເຮືອນແລ້ວ ໄປໆມາໆດອກ. ນັ້ນບໍ່? ໄປໂບກເຮືອນເຂົາຫຼັງໜຶ່ງ. ໄປຊ່ອຍ ຊ່ອຍເຂົາ. ເອົາອອກໄປຫັ້ນລະ ໄປເຂດປູກໄວ້ ປູກໄວ້ຄືແຕ່ເກົ່າ ແລ້ວເຂົາກໍໄປຈອບຢູ່ດອກ. ໄປຈອບໃຫ້ແດ່ ກາງຄ່ຳກາງຄືນກໍເອົາໂຄມໄປເຍືອງເບິ່ງແດ່. ບາງເທື່ອເຮົາມາເດິກ ຄືນນີ້ກໍມາເດິກ. ມາເດິກຄືນມາບໍ່ ວ່າຊິໄປເສີ ໂອ້ ເຫັນແຕ່ໄຟ ແລ້ວກໍມາ. ນ້ຳໝົດບໍ່ແມ່ເຖົ້າ? ຍັງຢູ່. ຍັງຢູ່. ເປີດຝາອອກແລ້ວບັດນີ້. ເປີດແລ້ວໄດ໋. ເພາະວ່າ ມື້ຝົນມານັ້ນລະ ແມ່ເຖົ້າກໍເປີດ ເປີດແລ້ວຊິຕົກ. ບໍ່ ຄືນນີ້ກໍວ່າຊິຕົກ ຄືນນີ້ ຄືນນີ້ກໍວ່າຊິຕົກເນາະ. ບໍ່ໄດ້ ເພາະວ່າກາຍ ກາຍ ມື້ຄືນນີ້ກໍມືດຢູ່ໄດ໋. ບໍ່ ອ້ອມໄປຊິດອກກາຍ. ໂອ້ ເພິ່ນເມືອກໍເດືອນປາຍພຸ້ນແຫຼະ. ສົງແລ້ວໄຮ່ແລ້ວນາ ແລ້ວໄຮ່ແລ້ວນາພຸ້ນແລ້ວ ເພິ່ນຈຶ່ງໄດ້ມາ. ເພິ່ນວ່າຫວ່ານເອົາປີນີ້ ເພິ່ນວ່າ. ເວົ້າຊິຢູ່ເຫິງກໍໄດ້. ຢ່າຢູ່ເຫິງຫຼາຍໄດ໋ລາວວ່າ. ນີ້ຄືອັນ ຈະມາໄວ້ຢູ່ ງຽບເນາະ ບັດລະເມືອເນາະ. ງຽບແມ່ລາວວ່າ. ຖ້າຢູ່ຂ້າງໃນພໍໄດ້ໄປນັ່ງຫຼິ້ນ. ນີ້ນະ ໃຊ່ ແຕ່ກໍໄດ້ໄປຫຼິ້ນ. ກິນຫຍັງກໍເອີ້ນກັນກິນ. ແມ່ນ ໂອ້ຍ ໄປທາງຄູນມືລະ ນີ້ໄປທາງຄູນນີ້ໄດ້. ເຂົ້ານ້ຳຊຳປາຍັງມີກິນຢູ່ບໍ່ແມ່ເຖົ້າ? ເຂົ້ານ້ຳຊຳປາກະຍັງນ້ອຍໜຶ່ງໄດ໋. ຈະເອົາມາຄື ຕັ້ງແຕ່ປ້າເພິ່ນເອົາໃຫ້ບໍ່? ຕັ້ງແຕ່ພຸ້ນ ຍັງໄດ້ບໍ່ 3-4 ໂລ. 3-4 ໂລ. ຈັກໜ້ອຍໜໍ່ໄມ້ກໍເລີ່ມອອກແລ້ວເດ້ ໜໍ່ໄມ້ເນາະ. ຂຶ້ນຮອດໜໍ່ໄມ້ໄດ້ແຕ່ຄູນເອົາ. ໂອ້ຍ ເພິ່ນໄປຫາຈັກໜ້ອຍກໍເກັບນັ້ນເກັບນີ້ມາ ກໍພໍໄດ້ແບ່ງກັນກິນ. ນີ້ນະ ລາວມັກຫາ ຮອດໜ້າຝົນອີ່ຫຼີກໍຊິເອົາໂຕ່ງຫາແລ້ວໄປຫາໂຕ່ງ. ກໍມີນະ ອັນ ກິນຫຍັງກໍກິນນຳກັນ. ອີໜ້າກໍໄປຫາໜໍ່ໄມ້ ຍັງທັນໄດ້ແກງດອກ ວານນີ້ຍັງຕົ້ມໄວ້ຢູ່. ໜໍ່ໄມ້ຫາໄດ້ຢູ່. ໄດ້ຢູ່ ດຽວນີ້ມັນອອກແລ້ວ. ອອກແລ້ວ ຝົນຕົກຫຼາຍເນາະ. ເຫັດບໍ່ໄດ້ບໍ່ ເຫັດນະ? ເຫັດຊິບໍ່ໄດ້ເດ້. ເຫັດນີ້ເຂົ້າໄປບ່ອນເກົ່າເດີແມ່ເຖົ້າເດີ. ຄັນມັນອອກເຖີ ນີ້ອອກໂລດ ເຫັດປວກໃຫຍ່ ເຫັດປວກຂາວ. ເຫັດປວກໃຫຍ່ເດີ. ເຈົ້າເລາະເບິ່ງ ເລາະເບິ່ງແຖວຮ້ານເກົ່າອີໂລ ເຫັນບໍ່? ບ່ອນເຮົາເອົາປີກາຍເຫັນບໍ່? ບ່ອນເຮົາເອົາປີກາຍນີ້. ແຖວນັ້ນນະ. ແຖວນັ້ນແຫຼະ ເຂົ້າໄປເບິ່ງ. ຮ້ານອີໂລພຸ້ນລະ. ບໍ່ໄດ້ກໍດີ. ໃຫ້ມີຄືໄດ້ປີນີ້ ແລ້ວກໍຈະໃຊ້ບຸນວະແລ້ວເວົ້າ ເຮັດບ້ານເຈົ້າແມ່ອອກບໍ່ ແມ່ເຖົ້າເຮັດບໍ່? ຂ້ອຍຊິອອກໄດ້ໃຊ້ບຸນວະ ໄດ້ເຂົ້າມາອີກຄືນຫັ້ນ ບໍ່? ມາປູ ແຖວບຶງຫວ້າມັນອອກຢູ່ດອກ. ກໍມັນເຄີຍອອກເນາະ ແຕ່ຜູ້ປີ. ແຖວເພິ່ນບໍ່ຈຶ່ງແລ້ວ. ອັນນີ້ຫັ້ນໃດ ສູງມາສູງ ມື້ຊື່ນັ້ນ ໄປເກັບດີແດກັບແມ່ເຈົ້ານາຍກໍເອົາໂຕນັ້ນລະ. ເພິ່ນມາເກັບລັກແດ້ ເຈົ້າກໍໄດ້ບໍ່? ໄດ້ ກໍໄດ້ຍຸບນີ້ລະ. ໂຄກິນກໍດີຢູ່. ເມຍເຮົາໄດ້ຖ້ວຍໜຶ່ງ. ພໍ່ເຖົ້າວ່າມັກກິນກັບເຂົ້າ. ຕາບ່າວຈະໝ່ຳຂົ້ວກິນ. ໂອ້ ແມ່ເຖົ້າກໍໂຄກິນຜູ້ດຽວ. ໄດ້ນ້ອຍນັ້ນ ມັນມີເບິ່ງໂຕລະຊອງ ແຖວນີ້ນາເຮືອນເຈົ້ານັ້ນ ມາຮອດນີ້ກິນ ແລ້ວກໍຈັກເຂົາໄປເກັບ ເຂົາຊິນາ ໄດ້ຄືນນີ້. ອັນນີ້ແຫຼະ ຕາມນີ້ໂຮງຮຽນນີ້ແຫຼະ ຕາມ ພໍໄດ້ກິນ ຫົນທາງນີ້ແຫຼະ ແຖວນັ້ນແຫຼະ ເຂົາໄປຕອນແລງ. ຂ້ອຍເຮັດກໍມີໄປ ແດດຮ້ອນ ມື້ນັ້ນກໍແດດມາແດດ ຂ້ອຍໄປ ເຫຼືອ 3-4 ໂລເນາະ. ຂອງຢູ່ຂອງກິນກໍຫາກິນເອົາ ຂອງກິນກໍຫາກິນໄປນຳນີ້ລູກໄມ້ລູກໄມ້. ພໍໄດ້ອອກແລ້ວ ພໍໄດ້ກິນ. ຖ່ານນະຈູດຈັກມື້ແລ້ວແມ່ເຖົ້າ? ໂອ້ ໄດ້ສີ່ຄືນຫ້າຄືນນະ. ຫາຂວດນ້ຳແດ່ບໍ່? ຂວດນ້ຳແດ່ ຫາກໍໄດ້ສີ່ຊອບ. ຫາກໍໄດ້ສີ່ຊອບ. ແລ້ວມັນມີໄມ້ນີ້ ບັດເຮົາມາຊຸດໜ້າ ເຮົາຊິເອົາກະສອບປູນມາໃຫ້ເດີ. ເອົາມາໃຫ້ໄດ້ ມີເຮົາຊອບໄດ້ ມີ ເອົາເຮີ້ຍໜ້າເບິ່ງ ເບິ່ງຫັ້ນ ຫາຊອບແຕ່ຫາ ລົດທ່ຽວດຸເນາະ ຈົນໝົດຄືນສອດແຈ້ງເນາະ ເຂົາທ່ຽວຢູ່ນີ້ເນາະ. ມີທ່ຽວສອດແຈ້ງເອົາເລີຍ ຂ້ອຍມື້ມີຈະໄດ້ລະ ຕອນເຂົາອີແຄມນີ້ ລົດຄວາຍມາມື້ນັ້ນນັ້ນ 10 ປາຍຄັນ ຈອດຕັ້ງແຕ່ເພິ່ນອີນາຍນ້ອຍເວົ້ານີ້ນັ້ນເສຍ. ລົດນັ້ນນະ ຕາມທາງນະ ຄວາຍໂງ່ສອງຊັ້ນ ຄວາຍກໍຊັ້ນໜຶ່ງ. ໂດຍ. ໂອ້ຍ ວ່າ ລຳບາກເນາະ ລົດເນາະ ບໍ່ເຫັນຫົນທາງແລ້ວເນາະ ຝົນ. ລົດນັ້ນລະເຫັນນີ້ຄືລົດຄວາຍລົດໂງ່ລະ ເຂົາກໍມີເທມຄືນນີ້ເນາະ ໄປກໍມີຫົນທາງໄປເລີຍ. ພໍດີເຮົາເສຍໄຟໃຫ້ ແລ້ວກໍສາກຢູ່ນອກເອົາ. ຢາກໄປສາກ ສາກໃຫ້ໄອ້ນາໄປຈອມເຮືອນໃຫ້ເລີຍ ສຽບປະໄວ້ຢູ່ຫັ້ນ ແລ້ວກໍງົມໄວ້. ແລ້ວຄ່ອຍໄປໂຈກ ກາງຄືນກໍເຍືອງໆໄປແດ່ ກາງຄ່ຳກາງຄືນ ຍ່າງໄປເຍືອງໃຫ້ແດ່ ໄຟສາຍແຖວນັ້ນ. ໄປແລ້ວຈຶ່ງຄ່ອຍຢູ່ນັ້ນ. ບໍ່ຟ້າວເມືອ ຊ່ວງນີ້ກໍ ເຫັນບໍ່ແມ່ເຖົ້າ? ໃຜຈະຟ້າວເມືອ? ຊ່ວງນີ້ນັ້ນ ແມ່ເຖົ້າມີເມືອງ່າຍດອກ. ທ່ານນີ້ຊຸດພຸ້ນ. ນັ້ນແຫຼະ ໄດ້ຫ້າຫົກຄືນລະ ປະເຮີ້ຍໜ້າລະມາ ຊິມັນມີໃໝ່. ເບິ່ງນຳລູກນຳຫຼານຫັ້ນແຫຼະ ເຮັດເອົາ ເມື່ອຍກໍອົດເອົາແຫຼະເນາະແມ່ເຖົ້າ ເຮັດຈັ່ງໃດ? ເຮົາບໍ່ມີ ເມື່ອຍເຮົາກໍອົດເອົາ ເຮັດ ຄັນບໍ່ເຮັດບັດແຮງເມື່ອຍແມ່ນບໍ່? ມີເຮັດບັດຢູ່ຊື່ ໆ ຢູ່ລ້າໆບັດແຮງເມື່ອຍ ບັດເຈົ້າເຮັດຄືວ່າແຂງແຮງຂຶ້ນມາແດ່ ພໍໄປພໍມາ ພໍໄປພໍມາ ໃຄເດັ່ນຢູ່ນະ ເຮັດແດ່ໜ້ອຍໜຶ່ງ ບໍ່ເປັນຫຍັງ ເມື່ອຍກໍພັກ. ແມ່ເຖົ້າເມື່ອຍອີ່ຫຼີລະ ເພິ່ນມີຊື້ນ້ຳເກືອມາໃຫ້ເຮົາສອງຖົງ ເປັນໄດ້ໄຂ່ແດ່. ໂດຍ. ມື້ຂຶ້ນໃໝ່ພັດມີໄດ້ເຮັດເພີ ນັ່ງນອນຢູ່ ເມື່ອຍນັ່ງເມື່ອຍນອນ ແລ້ວມັນມີຄ່ຳນັ້ນ ໂຕກໍເຄີຍໄປລະ ເຮັດຮາກມາແຈັກຢູ່ໃນນີ້ແຫຼະ ເບິ່ງນຳລູກນຳຫຼານຢູ່ນີ້ແຫຼະ ຢ່າຟ້າວເມືອ. ໄມ່ມື້ທີ່ແລ້ວຖ່ານເຕົານີ້ ແລ້ວຖ່ານເຕົານີ້ ແຕ່ກ່ອນ ສີ່ຫ້າມື້ຫົກມື້ຈົນແລ້ວຈຶ່ງເມືອ. ສີ່ຫ້າມື້ ສ່ຳຊາເຮົາໂບກເຮືອນເຂົາແລ້ວສ່ຳນະ ພໍໄດ້ມາແນມເບິ່ງເຮືອນເບິ່ງຊານແດ່. ແນມມືດອກ ໄປຢູ່ ຈະນີ້ກະ ຈັກໜ້ອຍເຮົາກໍເມືອແລ້ວນີ້ ມາເອົາເຂົ້າໃຫ້ພໍ່ເຖົ້າ ເຂົ້າໜ້າເຂົ້າສີເຂົ້າໃຫ້ພໍ່ເຖົ້າເມືອກິນ. ໄປຫາຫຍັງມື້ນີ້ຫັ້ນນະ? ບໍ່ໄດ້ໄປ. ບໍ່ໄດ້ໄປ. ເອົາ ຊັ້ນໆແຫຼະເດີ ແມ່ເຖົ້າເດີ ຢູ່ດີມີແຮງເດີ. ເດີ. ເອົາ ຢູ່ດີມີແຮງ ຝາກພໍ່ໆແມ່ໆເປັນກຳລັງໃຈ ໃຫ້ແມ່ເຖົ້າຄຳເນາະ ນ້ອງແອນນາ ນ້ອງຕຸນແດ່ເດີ ພໍ່ແມ່ພີ່ນ້ອງ FC ເໝິດທຸກໆທ່ານເນາະ. ໂດຍມາຮອດນີ້ ບ່າວຈຳມ່ຳກໍຂໍຂອບບຸນຂອບຄຸນພໍ່ໆແມ່ໆ FC ທຸກທ່ານທີ່ເບິ່ງຄລິບບ່າວຈຳມ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈໃຫ້ບ່າວຈຳມ່ຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານຈົ່ງມີສຸຂະພາບຮ່າງກາຍແຂງແຮງເນາະ ປາສະຈາກໂລກໄພໄຂ້ເຈັບ ໄປໃສມາໃສຕະຫຼອດປອດໄພ ທຳມາຄ້າຂາຍ ຊື້ໄດ້ຂາຍໝານ. ໂດຍຝາກພໍ່ແມ່ໆເປັນກຳລັງໃຈໃຫ້ຄອບຄົວບ່າວຈຳມ່ຳ ກົດຕິດຕາມບ່າວຈຳມ່ຳ ກົດໄລກົດແຊ ຢ່າລືມກົດກະດິ່ງເພື່ອບໍ່ພາດຄລິບໃໝ່ໆຂອງບ່າວຈຳມ່ຳເນາະ. ບ່າວຈຳມ່ຳກໍຈະຂໍໂຕລາພໍ່ແມ່ພີ່ນ້ອງໄປກ່ອນ ເຈີກັນຄລິບໜ້າເດີ. ຂໍກ່າວຄຳວ່າສະບາຍດີ ສະບາຍດີ ຢູ່ດີມີແຮງເໝິດທຸກໆທ່ານເນາະ. ພໍ່ແມ່ FC ເບິ່ງຢູ່ຈັງຫວັດໃດ ກິນເຂົ້າກິນນ້ຳກັບຫຍັງ ທັກທາຍສະບາຍດີ ຄອມເມັນມາຫຼິ້ນນຳບ່າວຈຳມ່ຳໄດ້ເດີ. ບາຍບາຍ.